ແຊມເປນນຳເດີພີ່ນ້ອງ ມື້ນີ້ນະ ຈະກິນແຊມເປນແຊບໆ ມື້ນີ້ນະ ເຮັດງານມາເມື່ອຍແລ້ວ ກິນແຊມເປນສອງຜົວເມຍມື້ນີ້ນະ ຍີ່ຫໍ້ນີ້ເລີຍ ເມົາໝົດຄືນ ແກ້ວດຽວນີ້ກະໄດ້ ຄໍອ່ອນ ມາເດີ ເລີ່ມແລ້ວ. ອາລາ ຜົວຫຼິ້ນແລ້ວ ແກ້ວຂອງຜົວນັ້ນນີ້ໄດ໋ ອັນນີ້ແກ້ວຂອງເມຍ. ໂອ້ຍ ເປີດໂທລະທັດມັນຊິໄປເຂົ້າກັນບໍ່ເນາະ? ຕ້ອງເປີດເພງຊັ້ນຕົວະ ມັນຈັ່ງຊິເຂົ້າກັນ. ເອົາໄປ ເອົາໄປ ຈີນ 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 ແຮັບປີ້ຄຣິສມາດພີ່ນ້ອງ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ ພີ່ປ້ານ້າອາ ແມຣີຄຣິສມາດເດີພໍ່ແມ່ພີ່ນ້ອງ ສຸກສັນວັນຄຣິສມາດ. ມື້ນີ້ກະຊິອົບປາ ຊິກິນອາຫານມື້ນີ້ ເປັນມື້ວັນຄຣິສມາດພີ່ນ້ອງ. ປານີ້ກະຊື່ວ່າປາໂລບາໂຢ ແຕ່ວ່າຂ້ອຍກະບໍ່ຮູ້ເດີວ່າພາສາບ້ານເຮົາມັນຮ້ອງວ່າປາອີ່ຫຍັງນີ້ນະ ຂ້ອຍກະບໍ່ຮູ້. ໜ້າຕາຄ່ອນຂ້າງຂີ້ເຫຼ ຂີ້ເຫຼ ແຕ່ວ່າກະບອກໄດ້ເລີຍວ່າເນື້ອນະແຊບ ແຊບພີ່ນ້ອງ ເນື້ອຫວານ ເນື້ອຊ່ຳ ແຊບຂະໜາດປານີ້ນະ. ຊື້ມາໃນລາຄາ 47 ຢູໂຣ ໜ້າຈະປະມານ 2 ໂລກວ່າພຸ້ນລະມັ້ງ. ແລ້ວກະຈະມີປີ້ງກຸ້ງມື້ນີ້ນະ. ມື້ນີ້ຈິຫໍ່ແຊບໆ ພີ່ນ້ອງ ມື້ນີ້ກະໄດ້ ເຂົ້າປຸ້ນນີ້ກະລວກແລ້ວລຽບຮ້ອຍ ຕົ້ມແລ້ວລຽບຮ້ອຍ ຈິກິນແຊບໆ ຈິຫໍ່ໃສ່ກະຫຼ່ຳ ຫໍ່ໃສ່ຜັກ. ແລ້ວມື້ນີ້ກະຍ່າກະເອົາໂກເກຕັດມາໃຫ້ນຳ ໂກເກຕັດ ໂກເກຕັດ ໜ້າຈະເປັນອັນໃສ່ຂາໝູພີ່ນ້ອງ ຂາມ່ອນຫັ້ນນະ ຂາມ່ອນແບບຂາມ່ອນລົມຄວັນຫັ້ນນະພີ່ນ້ອງ. ແລ້ວກະອັນນີ້ ຈິທອດກິນແຊບໆ ແຕ່ວ່າກະຍັງຈິໄປເອົາໃຫ້ຍົງໃຫ້ຍາດຢູ່ໃດ໋ນີ້ນະ ເພາະວ່າຫຍັງ ຍາດເຍືອດກະຍັງບໍ່ທັນໄດ້ແຈກ. ເຮັດຫຼາຍຄັກຫຼາຍແນ່ພີ່ນ້ອງ ມື້ນີ້ກະໄດ້. ໜ້າຕາຂອງມັນກະເປັນປະມານນີ້ເດີ ຫຼັງຈາກທີ່ຮົນເຮັດມາຕັ້ງແຕ່ມື້ວານນີ້ ເອົາໃຫ້ຍ່າໄປແລ້ວ 30 ເອົາໃຫ້ໝູ່ໄປແລ້ວປະມານ 16 17 ຊິ້ນນີ້ແຫຼະ ກິນໄປແລ້ວປະມານ 10 ກວ່າຊິ້ນພີ່ນ້ອງ. ສອງມື້ທີ່ທຸ່ມເທເຮັດນີ້ກໍບໍ່ແມ່ນງ່າຍໆເດ້ ທັງຫັນກະຫຼົງກະຫຼ່ຳ ຈັກອີ່ຫຍັງຕໍ່ອີ່ຫຍັງ ໂອ້ ຊອດຈິແລ້ວ ແຕ່ວ່າກະຄຸ້ມຄ່າພີ່ນ້ອງ ໜ້າຕາອອກມາກະໂອເຄ ແລ້ວກະແຊບ ຢາກກິນຫຍັງກະໄດ້ເຮັດກິນເອົາ. ຊີວິດຢູ່ເມືອງນອກກະເປັນປະມານນີ້ລະພີ່ນ້ອງ. ມາເດີ ຜູ້ໃດຊິມາກິນນຳກັນເດີ ແມຣີຄຣິສມາດ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະຈິກິນແບບວ່າກະປະມານນີ້ລະເນາະ ກິນງ່າຍໆວ່າຊັ້ນຊະ ຂາດນ້ຳແຈ່ວເດີພີ່ນ້ອງ. ດຽວຂ້ອຍເຮັດນ້ຳແຈ່ວແລ້ວຂ້ອຍກະຈະເອົາມາໃຫ້ເບິ່ງ ໜ້າຕານ້ຳແຈ່ວຈະເປັນແບບໃດ. ໄປແລ້ວ ແຈ່ວເດີພີ່ນ້ອງ ແຈ່ວຊີຟູດ ຈິຕຳເຜັດຫຼາຍກະຕຳບໍ່ໄດ້ ຜົວກິນນຳ ປານນີ້ກະຍັງເຜັດຢູ່. ບັກເຜັດສອງໜ່ວຍ ພິກສອງລູກກະຍັງເຜັດຢູ່ພີ່ນ້ອງເອີຍ. ເພາະສະນັ້ນແລ້ວ ກິນເທົ່າທີ່ຈຳເປັນ ຖ້າຫາກບໍ່ເຜັດຂ້ອຍກະຈິກະບັກເຜັດເອົາດອກ ຜົວກິນນຳບໍ່ໄດ້. ແຕ່ບອກໄດ້ເລີຍເດີ ສີສັນບໍ່ຄ່ອຍແຊບ ແຕ່ບອກໄດ້ເລີຍວ່າແຊບຂະໜາດເດີ. ໃສ່ອັນນັ້ນ ໃສ່ຖົ່ວລັນເຕົາພີ່ນ້ອງ.